ສະບາຍດີທ່ານຜູ້ຊົມ, ຄລິບນີ້ຊິມາເລົ່າປະສົບການເນາະ. ຖ້າບໍ່ມີເງິນຢ່າມີແຟນເດັດຂາດ, ຄຳນີ້ບໍ່ເກີນຈິງເນາະ. ກໍຄືຄຳນີ້ເຄີຍໄດ້ຍິນຫຼາຍໆຄົນທີ່ເຄີຍເວົ້າວ່າ ໃນເບິ່ງໃນຕິກ ໃນຫຼາຍໆບ່ອນ ໃນແພລດຟອມຕ່າງໆເນາະ, ເຂົາຈະບອກວ່າຖ້າບໍ່ມີເງິນຢ່າມີແຟນເດັດຂາດ. ຄວາມໝາຍທີ່ນີ້ກໍຄື ຢ່າມີແຟນທີ່ວ່າສິນບໍ່ສະເໝີກັນ, ຕົວຢ່າງວ່າ ຄືມີແຟນມີຖານະເກີນກວ່າເຮົາ ໂດຍທີ່ເຂົາບໍ່ໄດ້ຮັກເຮົາຈິງ. ອັນນີ້ກໍເລື່ອງເກີດຂຶ້ນກັບຂ້າພະເຈົ້າເອງເນາະ. ຖ້າບໍ່ມີເງິນຢ່າມີແຟນເດັດຂາດ ນີ້ໝາຍຄວາມວ່າ ເຮົາບໍ່ມີອີ່ຫຼີຫຼໍຫັ້ນນະ, ບໍ່ມີຈັກກີບຫັ້ນນະ, ຢ່າມີແຟນ. ຄວາມໝາຍຄືມີໄດ້ ແຕ່ວ່າຕ້ອງມີໃຫ້ເໝາະສົມຕາມທີ່ເຮົາໄຫວຫັ້ນນະ, ຕາມທີ່ເຂົ້າໃຈກັນໄດ້. ເລື່ອງນີ້ກໍຄື ເຄີຍມີແຟນທີ່ວ່າ ຖານະດີ ຫຼືວ່າຖານະຄ່ອນຂ້າງສູງນະ, ແຕ່ທັງທີ່ຝ່າຍຊາຍນີ້ບໍ່ມີເງິນ, ບໍ່ມີເງິນຈັກກີບ, ແຕ່ມັນໄປກັນບໍ່ລອດຄືເກົ່າ, ໄດ້ແຕ່ຮັກ, ແຕ່ຮັກຢູ່ ແຕ່ໄປກັນບໍ່ລອດ, ມັນໃຊ້ຊີວິດນຳກັນບໍ່ໄດ້ຄືເກົ່າ. ໄປໃສມາໃສກໍຄົງຫຍຸ້ງຍາກຄືເກົ່າເນາະ. ອັນນີ້ຄືວ່າບໍ່ມີເງິນໄປໃສ ບໍ່ມີເງິນຢ່າມີແຟນເດັດຂາດ. ກໍຖືວ່າເຄີຍມີຫັ້ນລະ, ອັນນີ້ເຄີຍມີຫຼາຍຄົນຢູ່ ແຕ່ໄປກັນບໍ່ລອດ ຍ້ອນວ່າບໍ່ມີເວລາໃຫ້, ຍ້ອນບໍ່ມີເງິນ. ເຂົາກະຊວນໄປນີ້ໄປນັ້ນ ອອກເດດ, ຊວນໄປເຊລຟີບ່ອນນີ້ບ່ອນນັ້ນ, ເຊັກອິນບ່ອນນີ້ບ່ອນນັ້ນ, ບ່ອນຫຼູໆ ຈັ່ງຊີ້ຈັ່ງຊັ້ນເນາະ. ບັດວ່າເຮົານີ້ບໍ່ມີເງິນພຽງພໍທີ່ຈະໄປນຳເຂົາໄດ້ຫັ້ນນະ, ບໍ່ມີເງິນທີ່ຈະດູແລເຂົາໄດ້. ຕົວຢ່າງໃນວັນສຳຄັນຕ່າງໆ ເຮົາບໍ່ມີຫຍັງທີ່ຈະເຊີໄພຣສ໌ເຂົາ ຫຼືໃຫ້ເຂົາ ບໍ່ມີຂອງຂວັນໃຫ້ເຂົາເປັນພິເສດ ທີ່ຂອງຂວັນທີ່ເຂົາຕ້ອງການນັ້ນ ເຮັດໃຫ້ໄປກັນບໍ່ລອດ ຫຼືວ່າຢູ່ກັນບໍ່ໄດ້ດົນ. ຖ້າວ່າໄປນຳກັນກໍໄປແບບບໍ່ສະບາຍຈິດ ບໍ່ສະບາຍໃຈ ແລ້ວກໍບໍ່ມີຄວາມສຸກ. ກໍແມ່ນຢູ່ບາງຄັ້ງຜູ້ສາວຈ່າຍເນາະ, ບາງຄັ້ງຜູ້ສາວຈ່າຍ ຜູ້ສາວເປ, ແຕ່ມັນກະ ມັນບໍ່ຄືເນາະ. ແຕ່ວ່າມັນກະບໍ່ແມ່ນທຸກຄົນດອກ, ມັນກະບໍ່ໄດ້ແມ່ນທຸກຄົນທີ່ວ່າ ໂອ້ຍ ບໍ່ມີເງິນກະບໍ່ມີແຟນ ກະບໍ່ແມ່ນເນາະ, ກະຂຶ້ນກັບທຸກຄົນເນາະ, ມັນກະຂຶ້ນກັບບາງຄົນເນາະ, ຂຶ້ນກັບບາງຄົນທີ່ບາງຄົນເຂົ້າໃຈກະບໍ່ເປັນຫຍັງເນາະ. ອັນນີ້ແມ່ນເລົ່າປະສົບການທີ່ວ່າ ບໍ່ມີເງິນນີ້ຫຍຸ້ງຍາກ, ຍາກອີ່ຫຼີອີ່ຫຼໍ, ໂຄດຍາກ, ໂຄດທໍລະມານ, ໂຄດລຳບາກ. ຖ້າເຮົາບໍ່ມີເງິນນັ້ນກໍຄື ໃນໄວເປັນຜູ້ໃຫຍ່ນີ້ ເງິນສຳຄັນທີ່ສຸດເນາະພີ່ນ້ອງ. ຖ້າບໍ່ມີເງິນ ບໍ່ມີຜູ້ໃດທີ່ຈະຢາກຢູ່ໃກ້ເຈົ້າເນາະ. ຖ້າບໍ່ມີເງິນ ແມ້ແຕ່ໝູ່ຄູ່ພໍ່ແມ່ພີ່ນ້ອງນີ້ຫ່າງຫາຍໄປໝົດເນາະ. ຖ້າເຈົ້າບໍ່ມີເງິນ, ເງິນຄືພະເຈົ້າ, ເງິນແຫຼະຄືສິ່ງສຳຄັນທີ່ສຸດໃນຊີວິດ, ໄປໃສກໍໃຊ້ເງິນເນາະ. ອັນນັ້ນກໍຄືກ່ອນຊິມີແຟນກໍຕ້ອງໃຊ້ເງິນເນາະ. ກໍມັນກະຂຶ້ນກັບສະຖານະການເນາະ, ມັນກໍບໍ່ໄດ້ກ່ຽວກັບພຸ້ນແຫຼະ ພວກມີແຟນຢູ່ປ່າຢູ່ດົງຈັ່ງຊີ້ນະ, ຢູ່ແຖວ ລີ້ໆລັບໆ ຢູ່ແຖວປ່າແຖວດົງກໍບໍ່ໄດ້ໃຊ້ເງິນໃຊ້ຄຳ, ມັນກໍຕ່າງເນາະ. ອັນນັ້ນມັນກໍຂຶ້ນກັບສະຖານະການ ແລະ ສັງຄົມທີ່ ຂຶ້ນກັບສັງຄົມແວດລ້ອມທີ່ເຮົາໃຊ້ ເຮົາຢູ່ໃນປັດຈຸບັນນີ້ເນາະ. ຢູ່ໃນສັງຄົມທີ່ ສັງຄົມໃນເມືອງບໍ, ສັງຄົມທີ່ໄວລຸ້ນບໍ, ມັນກໍໄປຕາມນັ້ນເນາະ. ມັນຄືຂຶ້ນກັບສັງຄົມ, ອີກຢ່າງມັນກໍຂຶ້ນກັບຜູ້ສາວທີ່ເຮົາລົມຕອນນັ້ນ, ເປັນແບບໃດແບບໃດເນາະ. ນັ້ນຄື ຖ້າເຮົາບໍ່ມີເງິນ ເງິນຄືທຸກຢ່າງ, ທຸກຢ່າງຕ້ອງໃຊ້ເງິນເນາະ. ນັ້ນແຫຼະ ຍິນເຂົາເວົ້າ ເງິນຄືທຸກຢ່າງ, ທຸກຢ່າງຕ້ອງໃຊ້ເງິນ, ຢາກມີທຸກຢ່າງຕ້ອງໃຊ້ເງິນ, ຕ້ອງຄວບຄູ່ໄປນຳເນາະ. ນັ້ນແຫຼະ ເງິນເປັນສິ່ງສຳຄັນ. ຖ້າວ່າມີເງິນແມ່ນໄປໃສກໍໄດ້ເນາະ, ຖ້າບໍ່ມີເງິນຫຍຸ້ງຍາກ. ອັນນີ້ເຈີປະສົບການຕົວຈິງຫັ້ນແຫຼະ, ຄືເລີຍເຄີຍເລົ່າປະສົບການຕົວຈິງ. ໂອ້ ຫຍຸ້ງຍາກອີ່ຫຼີ, ແຟນຢາກໄດ້ອັນນີ້ອັນນັ້ນ ເຮົາບໍ່ມີເງິນຊື້. ໂອ້ຍ ໂຄດນ້ອຍໃຈຕົວເອງທີ່ວ່າຫາເງິນບໍ່ເປັນ, ຫາເງິນບໍ່ໄດ້, ເກັບເງິນບໍ່ຢູ່ຫັ້ນນະ. ແບບມີຢູ່ເງິນຫັ້ນນະ, ມີແຕ່ພໍແຕ່ຊື້ເຂົ້າກິນວ່າຊັ້ນນະ. ແຕ່ວ່າໃນເມື່ອທີ່ເຈົ້າບໍ່ມີເງິນນີ້ ຫາໃຜກໍບໍ່ໄດ້ໃນມື້ທີ່ເຈົ້າຕົກອັບ. ມີຢູ່ໝູ່ຄູ່ກໍໃຫ້ຢືມຢູ່ເນາະ, ແຕ່ວ່າເຈົ້າຊິ ໝູ່ຄູ່ຊິໃຫ້ຢືມທຸກມື້ທຸກວັນກໍບໍ່ໄດ້ແນ່ເນາະ, ເປັນໄປບໍ່ໄດ້ເນາະ. ແລ້ວ ແລ້ວວັບເລີຍເນາະ, ແລ້ວວັບເລີຍ. ບໍ່ມີຜູ້ໃດທີ່ມາໃຈດີກັບເຮົາຕະຫຼອດເນາະ. ແຕ່ວ່າຖ້າເຮົາບໍ່ມີເງິນ ເຮົາຊິບໍ່ມີແຟນບໍ່ ວ່າຊັ້ນນະ, ເຮົາຊິບໍ່ມີເມຍ ມີລູກ ມີເມຍນຳເຂົາບໍ່? ມັນກໍບໍ່ໄດ້ແມ່ນສະເໝີໄປເນາະ, ເຮົາຕ້ອງຫາຄົນທີ່ເຂົ້າໃຈເຮົາເນາະ, ທີ່ໄປກັນໄດ້ ຢູ່ກັນໄດ້ເນາະ. ທີ່ວ່າ ແມ່ນກະ ຖ້າເຮົາບໍ່ມີເງິນ ເຮົາຈະມີໂອກາດເຈີອຸປະສັກຫຼາຍກວ່າທີ່ຄົນມີເງິນເນາະ. ຢ່າວ່າແຟນເປັນໄຂ້ຊີ້ ບໍ່ມີເງິນໄປຫາໝໍ, ເຮົາເປັນໄຂ້ບໍ່ມີເງິນໄປຫາໝໍນີ້, ແຕ່ວ່າແຟນຢາກກິນອັນນີ້ ເຮົາບໍ່ມີເງິນຊື້ໃຫ້ນະ, ກະແຟນຢາກໄດ້ເສື້ອຜ້າ ກະເຮົາບໍ່ມີເງິນໃຫ້ນະ. ນີ້ແຫຼະບັນຫາ ແລະ ສຳຄັນເນາະ. ເຮົາບາງຢ່າງ ຄືບາງສິ່ງບາງຢ່າງ ເຮົາຕ້ອງແກ້ໄຂບັນຫາດ້ວຍເງິນເນາະ, ກໍຄືເງິນ. ແຕ່ຂອງຟຣີບໍ່ມີໃນໂລກເນາະ. ນັ້ນແຫຼະ ຂອງຟຣີບໍ່ມີໃນໂລກ ຄືເຂົາວ່າ ທຸກຢ່າງແກ້ໄຂບັນຫາດ້ວຍເງິນໄປນຳເນາະ. ແຕ່ມັນບໍ່ແມ່ນທຸກຢ່າງດອກ, ກໍມີທຸກຢ່າງນະ ສ່ວນຫຼາຍເນາະ, ອີງຕາມສັງຄົມໃນປັດຈຸບັນເນາະ. ໃນຊີວິດຈິງປັດຈຸບັນ ເງິນຕ້ອງເຂົ້າໄປນຳ ກ່ຽວຂ້ອງໄປນຳເນາະ. ນີ້ແຫຼະ ຖ້າບໍ່ມີເງິນ ຢ່າມີແຟນເນາະ. ຖ້າມີຕ້ອງໃຫ້ເບິ່ງຄັກໆ, ຕ້ອງໃຫ້ເຂົ້າໃຈວ່າເປັນແບບໃດເນາະ. ເຮົາຕ້ອງເປັນແຟນແບບໃດເນາະ. ນັ້ນແຫຼະ ຄືວ່າບໍ່ມີເງິນຢ່າມີແຟນເນາະ, ມັນລຳບາກ ມັນໜ້າລັງກຽດເນາະ. ເຮົາຜູ້ຊາຍເຮົານັ້ນນະ ທີ່ວ່າບໍ່ມີເງິນນີ້ ມັນຫຍຸ້ງຍາກເນາະ. ອີງຕາມສະໄໝປັດຈຸບັນເນາະພີ່ນ້ອງ, ຄວາມໝາຍຄື ໄມ່ມີເງິນຈັກກີບຫັ້ນນະ, ບໍ່ມີເງິນຈັກກີບອີ່ຫຼີຫຼໍນີ້, ມີໄດ້ຮັກໄດ້ ແຕ່ຊັບພອດເຂົາບໍ່ໄດ້ຫັ້ນນະ, ມັນໄປກັນບໍ່ລອດຄືເກົ່ານະ. ເອົາ ຄລິບນີ້ຈົບພຽງເທົ່ານີ້ເນາະ, ບາຍບາຍ ບາຍ. ຄລິບໜ້າມີອີກ ຊິມາເລົ່າໃຫ້ຟັງເນາະ. ຂໍຂອບໃຈ.